ແລະ ມາຮັບຊົມກັນຕໍ່ອີກໜຶ່ງຂ່າວໆ ນັ້ນກໍຄື ທັດສະນະສຶກສາ ແລະ ແລກປ່ຽນບົດຮຽນການລ້ຽງສັດຂອງຊາວກະສິກອນຂະໜາດນ້ອຍ. ໂຄງການຄຸນນະພາບຊີ້ນງົວລາວ ແມ່ນໂຄງການຮ່ວມມືລະຫວ່າງລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລັດຖະບານນິວຊີແລນ ໃນມູນຄ່າການຊ່ວຍເຫຼືອລ້າ 5 ລ້ານໂດລານິວຊີແລນ ຫຼື 3.5 ລ້ານໂດລາສະຫະລັດ. ໄລຍະການຈັດຕັ້ງປະຕິບັດໂຄງການແມ່ນ 5 ປີ 2018 ຫາ 2022 ແລະ ມີເປົ້າໝາຍໂຄງການຢູ່ສີ່ເມືອງໃນນະຄອນຫຼວງວຽງຈັນ ຄື ເມືອງສັງທອງ, ໄຊທານີ, ປາກງື່ມ ແລະ ເມືອງນາຊາຍທອງ. ໃນວັນທີ 15 ມັງກອນ 2019 ນີ້, ໂຄງການຄຸນນະພາບຊີ້ນງົວລາວ, ກົມລ້ຽງສັດ ແລະ ການປະມົງ ໄດ້ຈັດກິດຈະກຳທັດສະນະສຶກສາ ແລະ ແລກປ່ຽນບົດຮຽນການລ້ຽງງົວຂອງຊາວກະສິກອນຂະໜາດນ້ອຍ ຂຶ້ນເມືອງສັງທອງ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ບົວຄຳ ສີສົງຄາມ ຮອງເຈົ້າເມືອງເມືອງສັງທອງ, ທ່ານປະລິນຍາເອກ ສີແສງ ຂຸນສີ ຮອງຫົວໜ້າກົມລ້ຽງສັດ ແລະ ການປະມົງ, ທ່ານ ພັນທະວົງ ວົງສຳພັນ ຜູ້ປະສານງານໂຄງການ ແລະ ຊາວກະສິກອນຜູ້ລ້ຽງງົວທີ່ມາຈາກແຂວງຫຼວງພະບາງ, ໄຊຍະບູລີ, ຊຽງຂວາງ ແລະ ແຂວງສະຫວັນນະເຂດ ເຂົ້າຮ່ວມທັງໝົດ 70 ກວ່າທ່ານ. ກິດຈະກຳທີ່ຈັດຂຶ້ນໃນມື້ນີ້ ແມ່ນໜຶ່ງໃນກິດຈະກຳຂອງໂຄງການທີ່ຈັດຂຶ້ນ ເພື່ອເປັນການແລກປ່ຽນບົດຮຽນຮ່ວມກັນລະຫວ່າງຊາວກະສິກອນ, ພ້ອມກັບການເຮັດສາທິດຕົວຈິງທີ່ຊາວກະສິກອນໄດ້ຈັດຕັ້ງປະຕິບັດຮ່ວມກັບໂຄງການໃນໄລຍະເກືອບ 1 ປີຜ່ານມາ ແລະ ເພື່ອໃຫ້ຊາວກະສິກອນຜູ້ທີ່ສົນໃຈໄດ້ຮຽນຮູ້ ແລະ ນຳໄປຈັດຕັ້ງປະຕິບັດໃນຄອບຄົວ ຫຼື ຟາມຂອງຕົນເອງ. ການເຮັດຕົວຈິງໃນມື້ນີ້ ແມ່ນສາທິດການເຮັດຫຍ້າໝັກໃສ່ຖັງ, ການອັດຫຍ້າເປັນກ້ອນເພື່ອໝັກ, ໃຊ້ແຜ່ນຢາງຫຸ້ມຫໍ່ໄວ້, ການສ້າງສູດອາຫານເພື່ອລ້ຽງງົວໜຸ່ມແບບທອມຢູ່ໃນຄອກຂຸນ. ຫຼັງຈາກນັ້ນກໍໄປຢ້ຽມຢາມເບິ່ງການເຮັດຕົວຈິງ, ແຜນການລ້ຽງເອົາສາຍພັນ ແລະ ລ້ຽງແບບທອມ, ການຕິດຕັ້ງລະບົບຮົ້ວໄຟຟ້າ ແລະ ການປ່ອຍງົວຍ່າງກິນຫຍ້າແບບໝູນວຽນ ໂດຍໃຊ້ສາຍໂປລີວາຍຂັ້ນເປັນລັອກ. ໃນການທັດສະນະສຶກສາ ແລະ ສາທິດແລກປ່ຽນບົດຮຽນຂອງໂຄງການໃນຄັ້ງນີ້ ຈະເປັນປະໂຫຍດໃຫ້ກັບຊາວກະສິກອນຜູ້ລ້ຽງງົວຂະໜາດນ້ອຍ ແລະ ຟາມງົວຂະໜາດກາງ, ນຳບົດຮຽນດັ່ງກ່າວໄປຜັນຂະຫຍາຍ ແລະ ປັບປຸງລະບົບການລ້ຽງງົວຂອງຕົນເອງໃຫ້ດີຂຶ້ນກວ່າເກົ່າ, ເຮັດໃຫ້ການລ້ຽງງົວສາມາດເປັນແຫຼ່ງລາຍຮັບ, ສ້າງອາຊີບໝັ້ນຄົງໃຫ້ຄອບຄົວ ແລະ ເປັນການປະກອບສ່ວນໃນການພັດທະນາເສດຖະກິດສັງຄົມຂອງຊາດ.